ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ. ທີ່ນີ້ສະຖານີ iFreedom TV ທຳການອອກອາກາດຈາກເມືອງສະໄປໂຣ ລັດໂອກລາໂຮມາ ປະເທດສະຫະລັດອາເມລິກາ. ຂ້າພະເຈົ້າ ຣິຊາດ ໄຊສະໝອນ ມານັ່ງຈັດທຳລາຍການ ທ່ານຜູ້ຊົມທີ່ເຄົາລົບ. ໃນຕອນນີ້ພວກເຮົາກໍມາພົບກັນອີກ ທ່ານຜູ້ຊົມ ໃນຊ່ວງໄລຍະເວລາບ່າຍ 3 ໂມງ ຕາມເວລາ Central Time ແລ້ວກະເປັນມື້ວັນເສົາ ວັນທີ 7 ຂອງເດືອນໂນເວັມເບີ ປີ 2015. ທ່ານຜູ້ຊົມ, ມື້ນີ້ພວກເຮົາມາພົບກັນກະເປັນເວີຊັນທີສີ່ ເປັນເຊສຊັນທີສີ່ແລ້ວ ທ່ານຜູ້ຊົມ. ໃນຕອນທຳອິດນີ້ ພວກທ່ານກໍໄດ້ຕິດຕາມລາຍການຂອງທ່ານ ດຣ. ວົງສະຫວັນ ກ່ຽວກັບເລື່ອງ ພວກເຮົາເວົ້າກ່ຽວກັບເລື່ອງການເມືອງການປົກຄອງ. ຫຼັງຈາກນັ້ນແລ້ວ ພວກທ່ານກໍໄດ້ມາຮັບຊົມລາຍການຊຸດທີສອງ ກໍເປັນຂອງທ່ານ ດຣ. ທອງວັນ ກ່ຽວກັບເລື່ອງຮຽນຮູ້ທຳມະ ແລະ ສິນທຳ. ຕໍ່ມາເຊສຊັນທີສາມ ພວກທ່ານກໍພົບກັບທ່ານ ດຣ. ທອງວັນ ກ່ຽວກັບເລື່ອງຮຽນຮູ້ວິທີຮັກສາສຸຂະພາບ. ມື້ນີ້ນີ້ເພິ່ນກໍມາເວົ້າກ່ຽວກັບເລື່ອງ pregnancy ອີ່ຫຍັງຕ່າງໆ ກ່ຽວກັບເລື່ອງການມີລູກມີເຕົ້າ. ອັນນີ້ນີ້ເພິ່ນກໍໄດ້ເວົ້າໄປແລ້ວ. ບາດນີ້ນີ້ເປັນເຊສຊັນທີສີ່ ກະທາງຂ້າພະເຈົ້າເອງກະຂໍຖືໂອກາດນີ້ມາອັບເດດຂ່າວແດ່ຈັກໜ້ອຍ ທ່ານຜູ້ຊົມທີ່ເຄົາລົບ. ແຕ່ຂ່າວທາງດ້ານອື່ນນັ້ນກະສຳຄັນ, ແຕ່ວ່າອັນນີ້ນີ້ມີສຽງເຂົ້າມາບໍ່ຢາກຈົບຢາກງາມ ທີ່ວ່າສຽງເຂົ້າມາຕຳຂ້າພະເຈົ້າ ວ່າຈັ່ງຊັ້ນຊະ. ມີຜູ້ທີ່ບໍ່ຢາກ ແບບວ່າເພິ່ນບໍ່ຢາກມີແນວຄິດທີ່ດີຕໍ່ຄວາມເປັນປະຊາທິປະໄຕ ກໍເລີຍອອກບົດຂຽນເພື່ອໂຈມຕີຂ້າພະເຈົ້າຢ່າງຮຸນແຮງ ແລະກໍເປັນ false information ຄືເປັນຂໍ້ມູນທີ່ຜິດພາດ ແລະ ບໍ່ແມ່ນມູນຄວາມຈິງຈັກໜ້ອຍເລີຍ. ອັນນີ້ຂ້າພະເຈົ້າກໍເລີຍຂໍຖືໂອກາດນີ້ມາຖະແຫຼງການອອກທີວີ ເພື່ອໃຫ້ປະຊາຊົນໄດ້ຮູ້ວ່າຂ້າພະເຈົ້າເວົ້າແນວໃດ, ຜູ້ທີ່ເວົ້າຫັ້ນມີ ເອົາຫຼັກຖານ ມີມູນຄວາມຈິງແທ້ຫຼືບໍ່, ຈັ່ງຊັ້ນ. ອັນນີ້ນີ້ ຂ້າພະເຈົ້າຂໍເວົ້າຈັ່ງຊີ້ ທ່ານຜູ້ຊົມທີ່ເຄົາລົບ, ໃນເດືອນທີ່ຜ່ານມາ ວັນທີ 25 ອັນນີ້ໝາຍຄວາມວ່າມີ ທີ່ຈິງແລ້ວມັນເປັນຈັ່ງຊີ້ ທ່ານຜູ້ຊົມ, ຄືໃນຊ່ວງໄລຍະປະມານ 3-4 ເດືອນທີ່ຜ່ານມາ ມີກຸ່ມໜຶ່ງທີ່ອ້າງໂຕເອງວ່າເປັນກຸ່ມຜູ້ທີ່ຮັກປະຊາທິປະໄຕ ເລາະລ່ອງກັນຢູ່ໃນເຂດຊາຍແດນລະຫວ່າງໄທ ແລະ ລາວ. ແລ້ວພວກນີ້ນີ້ພະຍາຍາມຂຽນ ແລ້ວກໍແຕ້ມຮູບຂ້າພະເຈົ້າແນວມັນບໍ່ຈົບບໍ່ງາມຫັ້ນແຫຼະ, ກາຄອມມິວນິດຕິດໃສ່ໜ້າຜາກຂ້າພະເຈົ້າ ລົງໃນເຟສບຸກ ແລະ ປະນາມໂຈມຕີຂ້າພະເຈົ້າ. ແຕ່ວ່າພວກຂ້າພະເຈົ້າກໍໄດ້ພະຍາຍາມວ່າ ໂອເຄ ແຈ້ງການຣີພອດໄປຍັງພວກທາງຝ່າຍເຟສບຸກ ເພື່ອໃຫ້ເຟສບຸກນັ້ນຖອນໂຕອອກຊະ, ເພາະວ່າມັນເປັນເລື່ອງທີ່ false ແປວ່າໃຫ້ການບໍ່ຖືກຕ້ອງແລ້ວ. ແລະ ຫຼັງຈາກນັ້ນທາງພວກເພິ່ນຫັ້ນກະໄດ້ເຄລຍລົງໄປ, ທຸກຢ່າງກະຈົບລົງໄປ, ແຕ່ວ່າທາງຜູ້ກ່ຽວບໍ່ຍອມ. ຫຼັງຈາກນັ້ນແລ້ວ ເພາະຫຍັງ? ເພາະວ່າຜູ້ກ່ຽວຫັ້ນພະຍາຍາມໃສ່ຮ້າຍໂຈມຕີ ແລ້ວກະຊອກຫາຄວັດເລື່ອງ ສ້າງເລື່ອງມາຕະຫຼອດ. ບໍ່ແມ່ນຂ້າພະເຈົ້າຜູ້ດຽວເດ້ ທ່ານຜູ້ຟັງທີ່ເຄົາລົບ. ອັນນີ້ນີ້ເພາະວ່ານັກປະຊາທິປະໄຕ ຫຼືວ່າອົງການ Human Rights ເກືອບທຸກອົງການມີບັນຫາເພາະຄົນກຸ່ມດຽວ ແລະ ຄົນພວກດຽວນີ້. ອັນນີ້ນີ້ໝາຍຄວາມວ່າອາດຈະເປັນກຸ່ມໃດ, ແຕ່ວ່າເປົ້າໝາຍຫັ້ນໝາຍຄວາມວ່າແມ່ນທາງຄອມມິວນິດແທ້ແນ່ນອນ. ຜະເດັດການຄອມມິວນິດເປັນຜູ້ມາສ້າງເລື່ອງໂຈມຕີ. ອັນນີ້ນີ້ຟັນທົງໄວ້ເລີຍ ແມ່ນແທ້ໆ. ຈັ່ງຊີ້ທ່ານຜູ້ຊົມທີ່ເຄົາລົບ, ໝາຍຄວາມວ່າກໍຫຼັງຈາກນັ້ນແລ້ວ ທີ່ເພິ່ນລຶບໄປແລ້ວເມື່ອປະມານ 3-4 ເດືອນ, ບາດນີ້ນີ້ ເພາະເມື່ອກ່ອນຫັ້ນເພິ່ນໄປໃຊ້ເປັນເຟສບຸກສ່ວນຕົວຂອງເພິ່ນ, ບໍ່ແມ່ນຂຽນໄວ້ໃນເພຈ, ເພິ່ນໄປລົງໃນຫັ້ນ. ຫຼັງຈາກນັ້ນແລ້ວບາດນີ້ນີ້ ເພິ່ນສະຫຼາດຂຶ້ນມາອີກ ບາດນີ້ ຫຼັງຈາກເຂົາເຈົ້າຣີພອດແລ້ວ ບາດນີ້ເພິ່ນເອງພະຍາຍາມໄປເຮັດເພຈ, ໄປສ້າງເພຈຂຶ້ນມາ. ເພຈທີ່ໂຈມຕີຂ້າພະເຈົ້ານີ້ ທ່ານຜູ້ຊົມທີ່ເຄົາລົບ, ອັນນີ້ຫັ້ນຊື່ວ່າ ລາວລ້ານຊ້າງ for ລາວ, ລາວລ້ານຊ້າງ for ລາວ. Facebook slash ລາວລ້ານຊ້າງ for ລາວ ແມ່ນເພຈນີ້ແຫຼະ. ແລ້ວບາດນີ້ນີ້ ລາວລ້ານຊ້າງ for ລາວນີ້ ເພິ່ນຕັ້ງຊື່ວ່າ ລາວລ້ານຊ້າງເພື່ອປະຊາທິປະໄຕ ແລະ ພະເຈົ້າມະຫາຊີວິດ. ບໍ່ແມ່ນພະເຈົ້າມະຫາຊີວິດເດ້, ພະເຈົ້າມະຫາຊີວິດ. ອັນນີ້ໝາຍຄວາມວ່າແມ້ກະທັ່ງຂຽນຫັ້ນນະ ກໍຮູ້ແລ້ວວ່າອອກຈາກທາງໃດ ທ່ານຜູ້ຊົມທີ່ເຄົາລົບ. ບໍ່ແມ່ນພະເຈົ້າມະຫາຊີວິດ, ບໍ່ແມ່ນ, ແມ່ນພະເຈົ້າ ເປັນເລື່ອງໃໝ່ແລ້ວ. ອັນພະອັນນັ້ນແມ່ນພະຍາດອັນນັ້ນນະ. ທ່ານຜູ້ຊົມທີ່ເຄົາລົບ ເພິ່ນສ້າງເວັບອັນນີ້ແຫຼະ ໂຈມຕີຂ້າພະເຈົ້າຂຶ້ນມາ. ມານີ້ຂ້າພະເຈົ້າມີສິດ ເພາະຫຍັງ? ຂ້າພະເຈົ້າໄດ້ກັອບປີ້ເອົາຫຼັກຖານມາແລ້ວ ແຕ່ຂ້າພະເຈົ້າບໍ່ລົງໃນນີ້. ເພາະຫຍັງ? ເພາະວ່າຄັນຂ້າພະເຈົ້າລົງໄປ ກໍເທົ່າກັນກັບວ່າຂ້າພະເຈົ້າໄປໂຄສະນາຊ່ວຍພວກເພິ່ນ. ແຕ່ວ່າຂ້າພະເຈົ້າຂໍເວົ້າຈັ່ງຊີ້ ຄືເປັນຕົ້ນວ່າ ຂ້າພະເຈົ້າຂໍຕອບໂຕ້ເວັບນີ້ ເພຈນີ້ ທີ່ເພິ່ນເອງໄດ້ສ້າງອັນນີ້ຂຶ້ນມາ. ຖ້າຂ້າພະເຈົ້າບໍ່ເວົ້າ ດຽວປະຊາຊົນຫັ້ນຈະເຂົ້າໃຈຜິດວ່າຜູ້ກ່ຽວເວົ້າຫັ້ນຖືກຕ້ອງ ຈັ່ງຊັ້ນໃດ໋ທ່ານຜູ້ຊົມ. ດັ່ງນັ້ນແຫຼະ ຂ້າພະເຈົ້າຈຶ່ງອອກມາເວົ້າ. ທຳອິດເມື່ອປະມານ 3-4 ເດືອນແລ້ວພຸ້ນ ຂ້າພະເຈົ້າກໍບໍ່ທັນຢາກເວົ້າດອກ ຖ້າວ່າຜູ້ກ່ຽວຫັ້ນບໍ່ຊີຣຽສ. ແຕ່ໃນຕອນນີ້ຜູ້ກ່ຽວຫັ້ນເຈດຕະນາສ້າງຊ້ຳຊາກ ພະຍາຍາມກໍ່ກວນ ເຮັດແລ້ວເຮັດອີກ ອັນນີ້ເຂົາເອີ້ນວ່າເຈດຕະນາ. ບໍ່ແມ່ນວ່າເຮັດໂດຍບັງເອີນ ຫຍອກກັນ ຫຼື ອີ່ສັງຫຼິ້ນໆ ບໍ່ແມ່ນ. ອັນນີ້ຄືການເຈດຕະນາແລ້ວ. ຖ້າວ່າເຈດຕະນາແລ້ວ ແມ່ນຂ້າພະເຈົ້າເອງຫັ້ນຕ້ອງອອກມາເຣສປອນ. ເພາະຫຍັງ? ເພາະວ່າດຽວປະຊາຊົນກໍຈະເຂົ້າໃຈຜິດວ່າຂ້າພະເຈົ້າຫັ້ນແມ່ນເປັນຕາມທີ່ຜູ້ກ່ຽວໃສ່ຮ້າຍປ້າຍສີ. ທີ່ຈິງແລ້ວຫັ້ນບໍ່ແມ່ນຈັກເລື່ອງເລີຍ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ໝາຍຄວາມວ່າເພິ່ນເອງຫັ້ນພະຍາຍາມ ເບິ່ງເດີ ຄົນຜູ້ກ່ຽວນີ້ ພະຍາຍາມສ້າງເວັບເພຈອັນນີ້ຂຶ້ນມານີ້ ໂດຍທີ່ແອບອ້າງວ່າເພິ່ນຫັ້ນເປັນພວກນັກຕໍ່ສູ້ປະຊາທິປະໄຕ, ແຕ່ທີ່ຈິງບໍ່ແມ່ນ. ເພາະຫຍັງ? ເພາະວ່າເວັບອັນນີ້ນີ້ ວ່າຕົວເອງຫັ້ນແປວ່ານັກປະຊາທິປະໄຕລາວລ້ານຊ້າງ ຈັ່ງຊັ້ນຈັ່ງຊີ້ ແລ້ວກໍຕຽມ petition ໄປບ່ອນຫັ້ນບ່ອນນີ້, ແຕ່ວ່າໂຈມຕີຜູ້ນັ້ນ ໂຈມຕີຜູ້ນີ້, ກຸ່ມ Human Rights ກໍໄປໂຈມຕີ, ກຸ່ມນັກກູ້ຊາດກໍໂຈມຕີ, ກຸ່ມໃດກໍໂຈມຕີ, ທາງລາວນອກໂຈມຕີບ່ອນນັ້ນໂຈມຕີບ່ອນນີ້. ອັນນີ້ແຫຼະເຂົາເອີ້ນວ່າຜະເດັດການຄອມມູນິດ, ທ່ານຜູ້ຊົມທີ່ເຄົາລົບ, ມາສ້າງຄວາມແຕກແຍກໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນຜູ້ທີ່ຮັກປະຊາທິປະໄຕ. ຂໍເຕືອນພີ່ນ້ອງຢ່າຕົກໄປເປັນເຫຍື່ອແບບນັ້ນ. ອັນນີ້ຂ້າພະເຈົ້າຂໍເວົ້າໄດ້ເລີຍ. ຖ້າຫາກວ່າຄົນທີ່ຮັກປະຊາທິປະໄຕຈະຮ້າຍຫຼືດີ, ຕັ້ງແຕ່ຂ້າພະເຈົ້າເປີດສະຖານີມາ, ພວກທ່ານບໍ່ເຄີຍໄດ້ຍິນຂ້າພະເຈົ້າເວົ້າຊື່ສຽງຜູ້ໃດອອກຈາກສະຖານີຈັກເທື່ອ. ຂ້າພະເຈົ້າຮັບປະກັນໄດ້. ນອກຈາກວ່າຄົນເປັນ public ເທົ່ານັ້ນ. ນອກຈາກນັ້ນຂ້າພະເຈົ້າບໍ່ມີການ against ບໍ່ມີການໂຈມຕີ, ບໍ່ມີໄປເວົ້າໃຫ້ແກ່ຜູ້ໃດ. ແຕ່ຄັ້ງນີ້ຂ້າພະເຈົ້າກໍບໍ່ໄດ້ເວົ້າໃຫ້ຜູ້ໃດ, ຂ້າພະເຈົ້າມາເວົ້າເລື່ອງຂອງຂ້າພະເຈົ້າ, ເພາະພວກນັ້ນເວົ້າໃຫ້ແກ່ຂ້າພະເຈົ້າ. ນີ້ແຫຼະ ຫຼັງຈາກຂ້າພະເຈົ້າຕາມໄປເບິ່ງເວັບຫັ້ນແລ້ວ, ເວັບເພຈນັ້ນແລ້ວ ຂອງ Facebook ທີ່ເພິ່ນສ້າງຂຶ້ນມາຫັ້ນແລ້ວ, ຂ້າພະເຈົ້າຮູ້ວ່າອັນນີ້ເປັນອັນນະ. ແລະໃນຕອນນີ້ນີ້ ປະຊາຊົນນະ ທີ່ໄປຫຼົງເຊື່ອນັ້ນນະ ພະຍາຍາມຕອນນີ້ນີ້ ເພາະວ່າຢ່າລືມໃດ໋ Facebook ນັ້ນຊື່ຈິງນາມສະກຸນຈິງໃດ໋. ພວກທ່ານກ່ອນທີ່ຈະໄປ support ອີ່ສັງຕ່າງໆ ບໍ່ແມ່ນວ່າເປີດເວັບເພຈຂຶ້ນມາປຶບວ່າ ໂອ້ ພວກເຮົານີ້ເດີ ກຸ່ມປະຊາທິປະໄຕ ແລ່ນໄປສະໝັກໂລດ, ຂ້າພະເຈົ້ານີ້ສູ້ຈົນສຸດຂີດ, ຂ້າພະເຈົ້ານີ້ຮູ້ຄວາມລັບ, ຂ້າພະເຈົ້າເຮັດໄດ້ນັ້ນໆນີ້ ໄປຖືກກຸ່ມແບບນີ້ແຫຼະ ທ່ານຜູ້ຊົມທີ່ເຄົາລົບ. ກຸ່ມທີ່ໂຈມຕີຂ້າພະເຈົ້າ ໂຈມຕີພວກຫຍັງໝົດທຸກຢ່າງ, ກຸ່ມໃດກໍແມ່ນບໍ່ດີ ດີແຕ່ເພິ່ນຜູ້ດຽວ. ອັນນັ້ນວະ ຕໍ່ສູ້ເພື່ອປະຊາທິປະໄຕ. ເຮົາຕໍ່ສູ້ ເຮົາກໍຢາກໄດ້ເພື່ອໃຫ້ພວກເຮົາຢາກໃຫ້ມີຫຼາຍພັກ ມີຫຼາຍຝ່າຍ. ຄັນຢາກສູ້ໃຫ້ມີຫຼາຍພັກຫຼາຍຝ່າຍແລ້ວ ເພາະວ່າໃຫ້ເຊື່ອເພິ່ນຜູ້ດຽວ ໃຫ້ມີອັນດຽວ ມັນເປັນໄປບໍ່ໄດ້. ຄັນມີອັນດຽວກໍເປັນຜະເດັດການເທົ່ານັ້ນແຫຼະ. ເຮົາສູ້ນີ້ຢາກມີຫຼາຍພັກ, ຢາກໃຫ້ມີປະຊາທິປະໄຕ. ຄັນປະຊາທິປະໄຕມັນຕ້ອງມີຫຼາຍພັກ, ຄັນຫຼາຍພັກແລ້ວ ເພາະວ່າຢາກໃຫ້ເປັນພັກດຽວ ໃຫ້ເປັນອັນດຽວ ໃຫ້ຟັງເພິ່ນຜູ້ດຽວ ມັນເປັນໄປບໍ່ໄດ້. ຕົວຢ່າງຄືອັນນີ້ແຫຼະ. ແລະໃນຕອນທີ່ນີ້ນີ້ ເພິ່ນວາງແຜນການໃດມາສ້າງຫຼອກເລ່ກົນ ເພື່ອຢາກຮູ້ຊື່ສຽງລຽງນາມ, ແປວ່າອັນນີ້ເຂົາເອີ້ນວ່ານັກສືບ ນັກສືບຂອງພວກຄອມມູນິດ ມາສ້າງເຮັດທຳທ່າວ່າແມ່ນພວກນັກຕໍ່ສູ້ເພື່ອປະຊາທິປະໄຕ. ທີ່ຈິງລະບໍ່ແມ່ນມາ ເຂົາເອີ້ນວ່າມາຄົນເລນ້ຳ. ຄົນເລນ້ຳນີ້ໃຫ້ມັນຂຸ້ນ ໃຫ້ຜູ້ນັ້ນຍົວະໃຫ້ຜູ້ນີ້ຜິດກັນ, ຜູ້ນີ້ນີ້ແທງຜູ້ນີ້, ຜູ້ນີ້ນີ້ເອົາມີດຈິ້ມຫຼັງຜູ້ນັ້ນ ຈັ່ງຊັ້ນ. ທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າຄິດວ່າຜູ້ອື່ນກໍອາດຈະ ກໍຈະເປັນເໝືອນກັບຂ້າພະເຈົ້າເຊັ່ນດຽວກັນ. ແຕ່ວ່າອັນນີ້ນີ້ ຂ້າພະເຈົ້າກໍບໍ່ໄດ້ເຄີຍອອກມາເວົ້າມາວ່າ, ແຕ່ຄັ້ງນີ້ນີ້ ຂ້າພະເຈົ້າຈຳເປັນແລ້ວຕ້ອງໄດ້ອອກມາເວົ້າ. ແລະນີ້ແຫຼະທ່ານຜູ້ຊົມທີ່ເຄົາລົບ, ກ່ອນພວກທ່ານຈະກົດໄລ ຫຼືວ່າໄປອີ່ສັງຕ່າງໆ ເຊື່ອຄົນປະເພດນີ້ນີ້ ໃຫ້ພວກທ່ານຕ້ອງສືບທີ່ໄປທີ່ມາເສຍກ່ອນ. ຖ້າບໍ່ດັ່ງນັ້ນນະ ພວກທ່ານມີບັນຫາເດ້. ໄປຖືກພວກອັນນະ ກຸ່ມຂອງພວກນັກສືບຂອງເຂົາເຈົ້າ, ຫ້ອງການທີສອງຂອງເຂົາເຈົ້າ, ຫຼືວ່າໄປຖືກແນວທີຫ້າ ພວກໜ່ວຍປຸກລະດົມຂອງເຂົາເຈົ້າ, ເຂົາເຈົ້າຮູ້ຈັກຊື່ສຽງລຽງນາມ ນາມສະກຸນຂອງທ່ານແລ້ວນະ ບໍ່ໃຊ່ເປັນເລື່ອງດີເດ້. ພວກທ່ານຕ້ອງສືບເບິ່ງຫົວຕີນປາຍໜອນ ແມ່ນໃຜ, ນຳເບີໂທລະສັບມີບໍ່? ຄັນຄືເວັບໄຊຂອງຂ້າພະເຈົ້າ ອີ່ສັງຕ່າງໆ ບໍ່ວ່າແນວໃດ ອີເມວມີພ້ອມ ນຳເບີໂທລະສັບມີພ້ອມ ແອັດເດຣສມີໃຫ້ພ້ອມ ຂອງເຮົາຂອງແທ້ອັນນັ້ນນະ ມັນຈັ່ງແມ່ນຈັ່ງຊັ້ນ. ອັນນີ້ນີ້ເບິ່ງແລ້ວບໍ່ມີຫົວຕີນປາຍນອນ ຈັກຊິໃຫ້ຕິດຕໍ່ຫາໃຜ. ຫາວ່າສ້າງຂຶ້ນມາແລ້ວກໍຊິວ່າແມ່ນໂລດ. ເຊົາເດີພີ່ນ້ອງເດີ ອັນນີ້ນີ້ໃຫ້ລະວັງ. ຖ້າບໍ່ນັ້ນນະ ຫາໄປຖືກກັບດັກຂອງເຂົາເຈົ້າ ແນວທີສອງຂອງເຂົາເຈົ້າ ເຂົາເອີ້ນວ່ານັກສືບ ພີ່ນ້ອງ ຂອງພວກຄອມມູນິດທີ່ສ້າງມາວ່າ ທຳທ່າວ່າມາເຮັດຕໍ່ສູ້ກູ້ຊາດຢູ່ໃນອິນເຕີເນັດຫັ້ນ. ທີ່ຈິງເຂົາຢາກຮູ້ຊື່ສຽງລຽງນາມ ນາມສະກຸນ ແລ້ວມັນມີຫຼາຍປານໃດ ອັນຄົນທີ່ກຳລັງບໍ່ມັກຄອມມູນິດນີ້. ໃຫ້ລະວັງກັນຈັ່ງຊັ້ນ. ຕອນນີ້ເຂົາພະຍາຍາມຄົວເຂວອັນຈັ່ງຊີ້ອອກມາ. ຕົວຢ່າງທີ່ຂ້າພະເຈົ້າເວົ້ານີ້ແຫຼະ ລາວ ອັນນັ້ນນະ ລາວລ້ານຊ້າງ for ລາວນີ້ຂຶ້ນມານີ້ ຮ້ອຍທັງ 100% ແມ່ນພັກຄອມມູນິດມາສ້າງຄວາມວຸ່ນວາຍເກີດຂຶ້ນຢູ່ໃນນີ້. ອັນນີ້ນີ້ໝາຍຄວາມວ່າພວກລາວນອກຂອງພວກເຮົາ ພວກທີ່ຮັກປະຊາທິປະໄຕ ຕ້ອງພະຍາຍາມລະວັງຊ່ວຍກັນ. ຄັນເປັນຈັ່ງຊັ້ນ ອັນເຟຣນລົງທັນທີ ຣີພອດໄປຍັງພຸ້ນ ສົມບອກຄໍແລບ ແຈ້ງການປິດເພຈນັ້ນລົງໄປ ຊ່ວຍກັນຈັ່ງຊັ້ນ. ແລະ ບາດນີ້ນີ້ ຜູ້ກ່ຽວຫັ້ນ ອັນນີ້ມາເວົ້າເຖິງເລື່ອງເນື້ອດີເທວ ວ່າຜູ້ກ່ຽວຫັ້ນພະຍາຍາມເວົ້າເລື່ອງໃດ. ຜູ້ກ່ຽວຫັ້ນພະຍາຍາມເວົ້າເລື່ອງກ່ຽວກັບວ່າຂ້າພະເຈົ້ານີ້ໃສ່ຮ້າຍປ້າຍສີ ຫາວ່າຂ້າພະເຈົ້ານີ້ເປັນຄົນໄທຊຳເໜືອ ແມ່ນແທ້ບໍ່? ມາຢູ່ອາເມລິກາແມ່ນແທ້? ທຳອິດຫັ້ນບໍ່ຮູ້ ຕອນນີ້ນີ້ຫັ້ນຂ່າວລືມຮູ້ ຈັ່ງຊັ້ນຈັ່ງຊີ້. ຂ້າພະເຈົ້າກໍຄິດວ່າ ມັນເປັນຫຍັງຈຶ່ງໄປອັນນັ້ນນະ ໄປແບບວ່າ ເປັນຫຍັງຄືບໍ່ຮູ້ຂະໜາດນັ້ນ? ຄັນຊິເວົ້າຄຳແນວໜຶ່ງຫັ້ນ ຂ້າພະເຈົ້າກໍບໍ່ຢາກເວົ້າອອກອາກາດດອກ ທ່ານຜູ້ຊົມທີ່ເຄົາລົບ. ເປັນແບບວ່າສຸດໆນະ ເປັນຫຍັງວ່າບໍ່ຮູ້? ຂ້າພະເຈົ້າອອກອາກາດມານີ້ມັນບໍ່ແມ່ນໜ້ອຍປີ. ເມື່ອກ່ອນກໍອອກສະຖານີວິທະຍຸເຈັດ ຫຼື ແປດສະຖານີຂອງອາເມລິລາວ ແລະ ຕອນນີ້ຫັ້ນຈົນມາອອກທີວີອີກ ບໍ່ຮູ້ຈະວ່າຈັກຊ່ອງເປັນເທົ່າໃດ ເປັນເທົ່າໃດ ເປັນເວັບມາສເຕີອີກ ຍັງບໍ່ຮູ້ວ່າຣິຊາດແມ່ນໃຜອີກ. ກໍແປວ່າສຸດເທົ່າຫັ້ນແຫຼະພີ່ນ້ອງເອີຍ. ອັນນີ້ນີ້ ແລະ ຜູ້ກ່ຽວຫັ້ນພະຍາຍາມອອກມາວ່າໃສ່ຮ້າຍປ້າຍສີ ວ່າຂ້າພະເຈົ້ານີ້ໄປພ້ອມກ່ຽວກັບນັກສູ້ປະຊາທິປະໄຕ, ຂ້າພະເຈົ້ານີ້ໄປເວົ້າໃຫ້ເຈົ້າຊີວິດໄທ ເພິ່ນວ່າຈັ່ງຊັ້ນ. ຜູ້ກ່ຽວ ສິ່ງທີ່ຜູ້ກ່ຽວບໍ່ມັກຫັ້ນເດ້. ຂ້າພະເຈົ້າວ່າຈັ່ງຊີ້ ຂ້າພະເຈົ້າຂໍຕອບ ເຣສປອນເລີຍ, ຢ່າວ່າຕັ້ງແຕ່ເຈົ້າຊີວິດໄທ ຮອດເທວະດາຟ້າແຖນ ຖ້າບໍ່ດີ ຂ້າພະເຈົ້າກໍຊິເວົ້າ. ຂ້າພະເຈົ້ານີ້ຢ້ານຄວາມດີ. ຖ້າວ່າຄວາມບໍ່ດີແລ້ວ ເຈົ້າຊິເປັນເຈົ້າຊີວິດ ເຈົ້າຊິເປັນພະອິນພະພົມ ຢູ່ໃສກໍບໍ່ໄດ້. ຂ້າພະເຈົ້າຕ້ອງນຳໄປເວົ້າ. ແລະ ອັນນີ້ນີ້ເຫັນຄົນຕາຍເກີດຂຶ້ນແທ້ໆ ຢູ່ກາງ Street of Bangkok. ນັກຂ່າວກໍຕາຍຢູ່ໃນຫັ້ນ, ນັກຂ່າວຍີ່ປຸ່ນທ່ານກໍເຫັນທີ່ອອກຂ່າວຮອບໂລກ, ນັກຂ່າວອີຕາລີກໍໄປຕາຍຢູ່ຫັ້ນ. ສຸດທ້າຍມາກໍບອກວ່າບໍ່ມີຄົນຕາຍຈັກຄົນນະຢູ່ໃນຫັ້ນ. ຕົວະກັນແບບນີ້ກໍຕົວະ. ເນຍ ສຸດທ້າຍມາອີ່ສັງຕ່າງໆກໍມາ ມັນເປັນຈັ່ງຊັ້ນ. ເຮົາກໍຕ້ອງບອກວ່າ ໂອ້ ໃນວັນທີເທົ່ານັ້ນ ຂ້າພະເຈົ້າເຫັນນັກຂ່າວຍີ່ປຸ່ນຕາຍຢູ່ໃນຖະໜົນຢູ່ທີ່ກຸງເທບ. ຂ້າພະເຈົ້າກໍເຫັນແທ້ ທີ່ທາງຂ່າວເພິ່ນລົງ. ເທົ່ານັ້ນກໍຕາຍແທ້ ຊິເຮັດແນວໃດ? ບໍ່ແມ່ນຕາຍລຳເລື່ອງເດ້. ແລ້ວບາດນີ້ນີ້ຊິບໍ່ຢາກໃຫ້ເຮົາເວົ້າເລື່ອງຄວາມເປັນຈິງ. ຄັນເວົ້າໄປປຸບ ເຂົາວ່າ ໂອ້ against ພວກເພິ່ນ ເພາະວ່າ against ທາງຝ່າຍ. ຂ້າພະເຈົ້າເຄີຍຖະແຫຼງການແລ້ວກ່ຽວກັບເລື່ອງພະລາຊາຂອງປະເທດໄທ. ພວກທ່ານໄປຕິດຕາມວິດີໂອທີ່ຂ້າພະເຈົ້າ ຢູ່ໃນຂອງຂ້າພະເຈົ້ານີ້ແຫຼະ ຢູ່ໃນ YouTube ຂອງຂ້າພະເຈົ້ານີ້ແຫຼະ ໄປຟັງເບິ່ງໂລດ. ຂ້າພະເຈົ້າເຄີຍຕອບໂຕ້ແລ້ວເລື່ອງອັນນີ້ນະ. ຂ້າພະເຈົ້າເປັນນັກສິດທິ human rights. ສິ່ງໃດທີ່ຜິດ 31 ມາດຕາ ຂ້າພະເຈົ້າຕ້ອງເອົາອອກມາເວົ້າ ບໍ່ວ່າປະເທດໃດ. ເລື່ອງກ່ຽວກັບ human rights ບໍ່ມີການຈຳກັດປະເທດ, ບໍ່ມີຈຳກັດເຊື້ອຊາດ, ບໍ່ມີການຈຳກັດເພດ, ຜິວ, ບໍ່ມີ, ສີສັນ ບໍ່ມີ. ອັນນີ້ນີ້ຫາວ່າ ພວກນີ້ໄປເປັນສີແດງ, ພວກນັ້ນໄປເປັນສີໃດກະຢ່າ, ທ່ານຜູ້ຊົມທີ່ເຄົາລົບ. ສິ່ງສຳຄັນຄືວ່າຜູ້ໃດ, ກຸ່ມໃດ, ບຸກຄົນໃດມັກປະຊາທິປະໄຕ, ອັນນັ້ນແມ່ນເລື່ອງດີ, ຈະເປັນສີໃດກະຢ່າ. ພວກເຮົາບໍ່ໄດ້ຈຳແນກເລື່ອງສີ, ທ່ານຜູ້ຊົມ. ອັນນີ້ແຫຼະ ຂ້າພະເຈົ້າເຄີຍເວົ້າເລື່ອງຂອງປະເທດໄທກໍເຊັ່ນດຽວກັນ. ຜູ້ໃດທີ່ມັກປະຊາທິປະໄຕ, ມັກຢາກໃຫ້ມີການເລືອກຕັ້ງ, ອັນນັ້ນແມ່ນພວກເຮົາຊັບພອດແນວຈັ່ງຊັ້ນ. ຄັນຜູ້ໃດບອກວ່າປະຊາທິປະໄຕ, ປະຊາທິປະໄຕ, ແຕ່ວ່າຜູ້ໃດເວົ້າອອກມາແລ້ວແມ່ນຈັບເບິດ, ຂ້າເບິດ, ເອົາໄປຕິດຄຸກໝົດ, ອັນນັ້ນວ່າປະຊາທິປະໄຕ. ທີ່ພວກທ່ານມັກ. ຂ້າພະເຈົ້າຄິດວ່າພວກທ່ານກໍບໍ່ມັກເຊັ່ນດຽວກັນ. ອັນນັ້ນເຂົາເອີ້ນວ່າສະໜັບສະໜູນ ຫຼື ບູຊາບຸກຄົນ, ທ່ານຜູ້ຊົມ. ຂ້າພະເຈົ້າບໍ່ເຫັນພ້ອມແບບນັ້ນນະ. ແລະ ນັ້ນແຫຼະ ຂ້າພະເຈົ້າເຖິງບອກວ່າ ເລື່ອງທີ່ເກີດຂຶ້ນຢູ່ໃນພາກພື້ນເອເຊຍຕາເວັນອອກສຽງໃຕ້ ບໍ່ໝາຍຄວາມວ່າຕັ້ງແຕ່ຂອງລາວ, ບໍ່ວ່າຕັ້ງແຕ່ຂອງຫວຽດ, ບໍ່ວ່າຕັ້ງແຕ່ຂອງຈີນ, ຂອງພະມ້າ, ທິເບດ, ຂອງແຄມໂບເດຍ, ປະເທດໄທ. ຂ້າພະເຈົ້າເວົ້າເລີຍ ທຸກປະເທດ. ແລ້ວບາດນີ້ນີ້ຊິບໍ່ໃຫ້ຂ້າພະເຈົ້າເວົ້າເລື່ອງຂອງໄທ ເປັນໄປບໍ່ໄດ້. ຄວາມຜິດຢູ່ບ່ອນໃດ ເຮົາຕ້ອງເວົ້າບ່ອນນັ້ນ. ຄ້າຍໆແບບວ່າ ຄືເພິ່ນເອີ້ນວ່າ ຂໍໂທດພີ່ນ້ອງ, ເພິ່ນເອີ້ນວ່າຕີນແຫ ຫຼື ຕີນມອງ. ມັນເກາະບ່ອນໃດ ມັນຂ້ອງບ່ອນໃດ. ຂໍໂທດ, ມັນເກາະບ່ອນນີ້ ເຮົາກໍຕ້ອງວ່າມັນເກາະບ່ອນນີ້. ມັນຂ້ອງຢູ່ພີ້ ເຮົາກໍບອກວ່າມັນຂ້ອງຢູ່ພີ້. ແລະ ຊິໃຫ້ຂ້າພະເຈົ້ານີ້ໄປຕົວະ ບອກວ່າມັນຂ້ອງຢູ່ທີ່ນີ້ ບອກວ່າໄປຂ້ອງຢູ່ພຸ້ນ ເປັນໄປບໍ່ໄດ້. ອັນນັ້ນມັນ ເຂົາເອີ້ນວ່າການຂີ້ຕົວະນີ້ ແປວ່າເປັນພວກຜະເດັດການແລ້ວ. ຄັນປະຊາທິປະໄຕຕ້ອງເວົ້າຄວາມຊື່ຕໍ່ກັນ. ມີຫຍັງອອກມາ ຄັນສິ່ງທີ່ທ່ານເວົ້າໄດ້ ວ່າໄດ້ ມັນຕ້ອງເປັນຈັ່ງຊັ້ນ. ບໍ່ແມ່ນຊິເອົາເລື່ອງແນວຈັ່ງຊີ້ນີ້ລອຍໆ ຫາວ່າຂ້າພະເຈົ້າເປັນຈັ່ງຊັ້ນ ຫາວ່າຈັ່ງຊີ້. ຊິຫາເຮັດອີ່ສັງ? ປະຫວັດຂອງຂ້າພະເຈົ້າກໍຢູ່ໃນຫັ້ນ. ເປີດກອງປະຊຸມສະພາຕັ້ງແຕ່ປີ 2009 ຈັກຄັ້ງມາແລ້ວ. ແລ້ວກໍນັກຂ່າວເຂົາເຈົ້າກໍລົງ, ທັງຂ່າວອັງກິດກໍລົງ, ຂ່າວອາເມລິກັນກໍລົງ. ຄືບໍ່ເສີດເບິ່ງຊັ້ນນະ. ອົງການ Human Rights ຂອງລັດຖະສະພາ ຮູບຢູ່ທາງຫຼັງຂ້າພະເຈົ້ານີ້ ຕັ້ງແຕ່ 2009 ເປີດເປັນທາງການມາ ຢູ່ Cannon Building ນີ້ ເປັນທາງການ official ຂອງສະຫະລັດອາເມລິກາ. ແລະ ເພາະວ່າຂ້າພະເຈົ້າບໍ່ມີຫົວຕີນປາຍນອນ. ເອົ້າ, ຄັນບໍ່ມີຫົວຕີນປາຍນອນ ຄິດຫຼືບໍ່ວ່າທາງການອາເມລິກາຊິໃຫ້ເຈົ້າມາຈັດງານຢູ່ໃນຕຶກສະພາຄອນເກຣສນີ້? ຄິດບໍ່? ອັນນີ້ແຫຼະ ແປວ່າຄົນບໍ່ຮູ້ຈັກລະບົບເລື່ອງປະຊາທິປະໄຕ ແມ່ນເຂົາເອີ້ນວ່າຄົນທີ່ຖືກປິດຫູບັງຕາຈາກຄອມມູນິດ ຈາກປະເທດລາວ ແລ້ວມາສ້າງເລື່ອງນີ້ນະ ທ່ານຜູ້ຊົມ. ຕົວຢ່າງອີກທີ່ເພິ່ນມາເວົ້ານີ້ ອັນນີ້ນີ້ຂ້າພະເຈົ້າບໍ່ໄດ້ອ່ານດອກ ເພາະວ່າອ່ານມົວໆໄປຊື່ໆ. ເພິ່ນກໍເວົ້າໄປໃສ່ຮ້າຍປ້າຍສີຈັ່ງຊັ້ນຈັ່ງຊີ້ ເລື່ອງ ແປວ່າທີ່ຈິງແລ້ວເພິ່ນຢາກໃຫ້ຂ້າພະເຈົ້ານີ້ອອກມາເວົ້າເລື່ອງປະຫວັດຂອງຂ້າພະເຈົ້າ. ເອົ້າ, ບາງພາກສ່ວນຂ້າພະເຈົ້າກໍອອກມາ ເພາະຫຍັງ? ເພາະວ່າດຽວນີ້ຢາກໂຈມຕີເດ້, ເພາະວ່າໂຈມຕີຂ້າພະເຈົ້າ, ແຕ່ວ່າໃນຕອນນີ້ຂາດບໍ່ໄດ້ ຂາດອັນນ່າ ຂາດຂໍ້ມູນບາງຢ່າງ. ເພາະວ່າຫຍັງ? ຕັ້ງແຕ່ກ່ອນບໍ່ໄດ້ໂຈມຕີຂ້າພະເຈົ້າ, ແຕ່ຕອນນີ້ຫັ້ນ ເພິ່ນເອີ້ນວ່າເຂົ້າຕາກຳມະການເພິ່ນ, ເພິ່ນຢາກໂຈມຕີແລ້ວ. ເພິ່ນວ່າໃນຕອນນີ້ນີ້ມັນມີເລື່ອງສຳຄັນແລ້ວ, ເພິ່ນພະຍາຍາມໂຈມຕີ, ແຕ່ວ່າຊອກຫາບາງຢ່າງ information ມັນບໍ່ມີ. ແຕ່ວ່າກໍຂໍໂທດນັ້ນແຫຼະ ເປັນຫຍັງຈຶ່ງບໍ່ມີ? ບາງຢ່າງຂ້າພະເຈົ້າເປີດໄດ້, ບາງຢ່າງຂ້າພະເຈົ້າກໍເປີດບໍ່ໄດ້. ບໍ່ແມ່ນວ່າທຸກຢ່າງທີ່ on the table for the public. No, cannot do that. ແລະ ນີ້ແຫຼະສິ່ງສຳຄັນທ່ານຜູ້ຊົມ, ຜູ້ກ່ຽວນີ້ບໍ່ມີ information ແລ້ວ ໃນຕອນນີ້ຢາກພະຍາຍາມຢາກ attack ຂ້າພະເຈົ້າແຮງກວ່ານີ້ ເພື່ອຢາກອັນນັ້ນນະ ແບບວ່າຢາກອັນນັ້ນນະ ໂຄສະນາຊວນເຊື່ອ ເພື່ອບໍ່ຢາກໃຫ້ປະຊາຊົນຄວນເຊື່ອນັ້ນນະ ພະຍາຍາມສ້າງເລື່ອງຂຶ້ນມາ ແຕ່ບໍ່ເປັນຜົນ. ບໍ່ເປັນຜົນ. ແຕ່ວ່າເຖິງແນວໃດກໍຕາມ, ແຕ່ວ່າມາສ້າງເລື່ອງຈັ່ງຊີ້ນີ້ ແປວ່າຄົນນ້ຳຂົ້ວເຂວກັນວ່າຈັ່ງຊັ້ນຊະ. ແລ້ວກໍວ່າຂ້າພະເຈົ້າຈັ່ງຊັ້ນຈັ່ງຊີ້, ຊິໄປເວົ້າເຮັດອີ່ສັງ ອັນພໍສ່ຳນັ້ນ. ແລະ ບາດນີ້ນີ້ ຄືເພິ່ນເວົ້າຫັ້ນແຫຼະວ່າ ຫາວ່າຂ້າພະເຈົ້ານີ້ປິດບັງຈັ່ງຊັ້ນ ລະຫາຂ້າພະເຈົ້ານີ້ເປັນຜູ້ໄປເວົ້າໃຫ້ຜູ້ນັ້ນຜູ້ນີ້. ຊິເວົ້າອີ່ສັງ? ເວົ້າທຸກມື້ ພວກທ່ານກໍເຫັນ ລາຍການສະຖານີໂທລະທັດຂອງຂ້າພະເຈົ້າອອກພາຍໃນຕະຫຼອດ 24 ຊົ່ວໂມງ. ອອກຢູ່ໃນ YouTube ລາຍການທຸກລາຍການອອກ ລິງຢູ່ນຳ Facebook ເຕັມ ຢູ່ຕັ້ງແຕ່ລະບ່ອນເຕັມ. ບາດນີ້ນີ້ຫາວ່າຂ້າພະເຈົ້າໄປຫາເລື່ອງໃຫ້ຜູ້ນັ້ນຜູ້ນີ້ ຫາຢູ່ໃສ? ວິດີໂອຕອນໃດທີ່ຂ້າພະເຈົ້າໄປເວົ້າໃຫ້ຕັ້ງແຕ່ລະທ່ານ? ຊອກມາເບິ່ງດູ. ຂ້າພະເຈົ້າບໍ່ເຄີຍເວົ້າ. ແມ້ກະທັ່ງຄຳເວົ້າຂອງຂ້າພະເຈົ້ານີ້ ຂ້າພະເຈົ້າຍັງລະວັງແຕ່ລະຄຳ. ພວກທ່ານກໍເຫັນຢູ່ໃນລາຍການຂອງຂ້າພະເຈົ້າ. ບໍ່ແມ່ນຂ້າພະເຈົ້າຊິໄປເວົ້າໃຫ້ຄົນໂລເລ. ອັນນີ້ນີ້ສະເພາະບັນຫາທີ່ເລື່ອງທີ່ເກີດຂຶ້ນນີ້ ຜູ້ກ່ຽວພະຍາຍາມແຂວະທາງນີ້ ຈິ້ມທາງພຸ້ນ. ອັນນີ້ແຫຼະທ່ານຜູ້ຊົມທີ່ເຄົາລົບ. ພວກເຮົາເປັນແບບນີ້ແລ້ວ ພວກເຮົາຕ້ອງເຕືອນກັນ, ເຕືອນສະຕິພີ່ນ້ອງລາວນອກ, ເຕືອນສະຕິພີ່ນ້ອງລາວໃນ, ເຕືອນສະຕິຜູ້ທີ່ຮັກຄວາມເປັນປະຊາທິປະໄຕ. ຢ່າໄປຫຼົງເຊື່ອກັບເລ່ກົນຂອງພວກຜະເດັດການຄອມມູນິດທີ່ມາຕົວະຍົວະໃຫ້ພວກລາວນອກ ຜູ້ທີ່ຮັກປະຊາທິປະໄຕນີ້ຂົ້ວເຂວ ແລະ ຊັງເຊິ່ງກັນແລະກັນ. ອັນນີ້ສ້າງຄວາມແຕກແຍກໃຫ້ແກ່ຜູ້ທີ່ຮັກເປັນປະຊາທິປະໄຕ. ດັ່ງນັ້ນ ພວກເຮົາຜູ້ທີ່ຮັກປະຊາທິປະໄຕ ແລະ ຢູ່ຕ່າງປະເທດນີ້ ຕ້ອງໃຫ້ຮູ້ເຖິງທ່າແທ້ຂອງເຂົາເຈົ້າ ແລະ ຢ່າໄປຫຼົງເຊື່ອ ຢ່າໄປຫຼົງຕົກເປັນເລ່ກົນຂອງພວກເຂົາເຈົ້າ. ກ່ຽວກັບບັນຫາທີ່ເກີດຂຶ້ນ ທ່ານຜູ້ຊົມ ເພິ່ນກໍບອກວ່າຂ້າພະເຈົ້ານີ້ບໍ່ຮູ້ຈັກ ຫາວ່າຂ້າພະເຈົ້ານີ້ເປັນຜູ້ທີ່ແບບວ່າເວົ້າໂມ້ ວ່າຈັ່ງຊັ້ນຊະ. ເພິ່ນພະຍາຍາມເວົ້າຈັ່ງຊັ້ນ ກ່ຽວກັບເລື່ອງອົງການ Human Rights ເພາະວ່າເພິ່ນໄປຊອກຫາຊື່ຂອງຂ້າພະເຈົ້າ ບໍ່ເຫັນວ່າຊັ້ນ. ຜູ້ທີ່ອັນນັ້ນນະ ຜູ້ທີ່ເພິ່ນອອກມາເວົ້ານີ້ ຂ້າພະເຈົ້າຂໍວ່າຈັ່ງຊີ້ ກ່ອນທີ່ຈະມາຈັດງານຢູ່ໃນຮູບສະພານີ້ນະ ຢູ່ໃນສະພາ Congress ສູງສຸດ ພວກສະພາ Congress ຢູ່ໃນຂ້າງຫຼັງນີ້ລະ ພວກທ່ານປິ່ນໜ້າໄປໃສ່ຈັ່ງຊີ້ນີ້ ທາງກ້ຳຂວາມືແມ່ນສະພາຕ່ຳ ກ້ຳຊ້າຍມືແມ່ນສະພາສູງ ແລະ ຂ້າພະເຈົ້າມາຈັດງານຢູ່ໃນນີ້ນະ ສາມເທື່ອແລ້ວນະ ສາມເທື່ອແລ້ວ ເປັນທາງການ. ກ່ອນທີ່ວ່າມາຈັດງານຢູ່ນີ້ໄດ້ນັ້ນນະ ບໍ່ແມ່ນໄປຈັດຢູ່ໃນ Library of Congress ໃດ ຈັດຢູ່ໃນຫ້ອງ official ແທ້ໆນີ້ນະ ແລ້ວເພິ່ນຊິບໍ່ມີຊື່ຂອງຂ້າພະເຈົ້າຫຼື? ແລ້ວບອກວ່າມາກວດຮຽບຮ້ອຍແລ້ວບໍ່ເຫັນ ວ່າຈັ່ງຊັ້ນ. ແມ່ນແລ້ວ ເພາະວ່າເຈົ້າຄອມມູນິດ ໃຜຊິໄປເປີດຂໍ້ມູນໃຫ້ເຈົ້າເຫັນ? ດຽວຂ້າພະເຈົ້າກໍ ຮູບກໍມີຢູ່ດອກທ່ານຜູ້ຊົມ ແຕ່ວ່າອັນນີ້ນີ້ຂ້າພະເຈົ້າກໍບໍ່ຢາກເອົາມາໂຊຢູ່ໃນຫັ້ນ ຢູ່ໃນນີ້ ເພາະວ່າບາງຄົນກໍ ນັ້ນແຫຼະພີ່ນ້ອງເອີຍ for security ຈັ່ງຊັ້ນຊະ. ອັນນີ້ຂ້າພະເຈົ້າເວົ້າໃຫ້ພວກທ່ານຟັງ ປີ 2009 ຂ້າພະເຈົ້າມາຈັດ, ປີ 2011 ຂ້າພະເຈົ້າມາຈັດ, ປີ 2014 ຂ້າພະເຈົ້າມາຈັດ ເປັນທາງການທຸກຄັ້ງຢູ່ໃນສະພານີ້. ແລະ ໃນຕອນນີ້ບອກວ່າ ໂອ້ ບໍ່ຮູ້ບໍ່ເຫັນ ໄປສົງໄສວ່າເພິ່ນຕາບອດ, ຄັນຕາບໍ່ບອດແປວ່ານາຍບໍ່ໄດ້ລາຍງານ ຫຼືວ່າເປັນນັກສືບທີ່ໃຊ້ການບໍ່ໄດ້ ຄັນເຈົ້າບໍ່ຮູ້. ຈັ່ງຊັ້ນແຫຼະ ແມ້ກະທັ່ງການເຄື່ອນໄຫວຢູ່ໃນສະພາຂອງອາເມລິກາ ຝ່າຍລາວມີການເຄື່ອນໄຫວ ເຈົ້າຍັງບໍ່ຮູ້ ແປວ່າໃຊ້ການບໍ່ໄດ້ໂລດ. ຂໍຕອບວ່າຈັ່ງຊັ້ນ ແປວ່າໂງ່ສຸດໆ. ຂໍໂທດເດີພີ່ນ້ອງເດີ. ອັນນີ້ແຫຼະ ມັນແປວ່າພວກນີ້ນີ້ ເຂົາເຈົ້າພະຍາຍາມມາຊອກຂໍ້ມູນກ່ຽວກັບເລື່ອງການທີ່ວ່າຈະເອົາໄປເປັນເລື່ອງການໂຈມຕີ. ແຕ່ວ່າບາດນີ້ນີ້ ຖ້າຫາກວ່າມາຢາກຮູ້ຂໍ້ມູນຕົວຈິງ ຄັນຊິເວົ້າ ເມື່ອຕັ້ງແຕ່ກ່ອນທີ່ຂ້າພະເຈົ້າຝຶກ ອັນນັ້ນນະ ສອນກ່ຽວກັບພາສາໃຫ້ກັບຕັ້ງແຕ່ເຈົ້າໜ້າທີ່ ຫຼື ອີ່ສັງຕ່າງໆ ຜູ້ກ່ຽວກໍຍັງຢາກຮູ້ ຢາກຮູ້ກໍຊິເປັນອີ່ສັງ ກໍໄປສືບເບິ່ງ ຖ້າວ່າເພິ່ນໃຫ້ຮູ້. ແຕ່ຖ້າເປັນໜ່ວຍລາຊະການ ສົງໄສເພິ່ນຈະບໍ່ປ່ອຍໃຫ້ເຈົ້າດອກ ຈັ່ງຊັ້ນ. ອັນນີ້ແຫຼະທ່ານຜູ້ຊົມ ເພາະວ່າພວກນີ້ນີ້ພະຍາຍາມເຈາະ ພະຍາຍາມຈິ້ມ. ຖ້າຫາກວ່າກ່ຽວກັບເລື່ອງວ່າມື້ໃດບ້ານເມືອງມີຄວາມເປັນປະຊາທິປະໄຕແລ້ວ ມື້ໃດທີ່ພວກເຮົາຫັ້ນມີແຄມເປນກັນແລ້ວ ຂ້າພະເຈົ້າຂໍເປີດເລື່ອງນັ້ນນະ ບໍ່ມີບັນຫາ. ຂ້າພະເຈົ້າບໍ່ເປີດ ກໍຊິມີຜູ້ໄປເປີດໃຫ້ ປະຫວັດຂອງຂ້າພະເຈົ້າຕັ້ງແຕ່ມື້ເກີດມາ ຈັ່ງຊັ້ນ ບໍ່ຕ້ອງເປັນຫ່ວງເລື່ອງນັ້ນນະ. ແຕ່ກ່ອນອື່ນໃນຕອນນີ້ພວກເຮົາຫັ້ນ ມໍລະສຸມໃສ່ກ່ຽວກັບເລື່ອງຄວາມເປັນປະຊາທິປະໄຕ ເຮັດແນວໃດ ປະເທດລາວຂອງພວກເຮົາ ເພື່ອນບ້ານຂອງພວກເຮົາ ຈະເປັນປະຊາທິປະໄຕ ແລະ ຢູ່ກັນໂດຍແບບສັນຕິສຸກ. ພວກເຮົາຕ້ອງມາວ່າກັນຈັ່ງຊັ້ນ. ບໍ່ໝາຍຄວາມວ່າພວກເຮົາ ຕອນນີ້ພວກເຮົາຫັ້ນຕ້ອງໄປອວດອ້າງກັນໃນຕອນນີ້ວ່າ ຂ້ອຍຫັ້ນເປັນຈັ່ງຊັ້ນເປັນຈັ່ງຊີ້ ອວດອ້າງແລ້ວຕຽມຊິໄປສູ້ສັດຕູ. ບໍ່ໄດ້ດອກພີ່ນ້ອງ. ຄັນໄປອວດອ້າງກັນຈັ່ງຊັ້ນແລ້ວແມ່ນແລ້ວ. ບໍ່ແມ່ນເຮົາຊິເປີດ ຂໍໂທດເນາະ ບໍ່ແມ່ນຄືເຮົາຫຼິ້ນໄພ້ນີ້ ເຈົ້າມີໝາກໃດກໍຊິເອົາໄປເປີດໃຫ້ໝູ່ເບິ່ງວ່າຈັ່ງຊັ້ນ ແລ້ວເຈົ້າຕຽມຊິໄປເກເຂົາເຈົ້າຈັ່ງຊັ້ນ ແລ້ວເຈົ້າເປີດໄພ້ໃຫ້ເຂົາເຈົ້າເບິ່ງກ່ອນ ມັນເຮັດບໍ່ໄດ້ເດ້ພີ່ນ້ອງ. ອັນນີ້ນີ້ເປັນເລື່ອງທີ່ບາງຢ່າງພວກເຮົາຫັ້ນກໍເປີດໄດ້ ບາງຢ່າງກໍເປັນເລື່ອງທີ່ເຮົາເປີດບໍ່ໄດ້ ທ່ານຜູ້ຊົມທີ່ເຄົາລົບ. ນີ້ລະ ບັດນີ້ນີ້ພວກເຮົາຫັ້ນກໍເຫັນວ່າຄວາມສຳຄັນກ່ຽວກັບເລື່ອງການຕໍ່ສູ້ເພື່ອປະຊາທິປະໄຕນີ້ ພວກເຮົາຫັ້ນກໍບາງຢ່າງພວກເຮົາຫັ້ນກໍຕ້ອງໄດ້ປິດບັງ ບາງຢ່າງກໍທາງເຈົ້າໜ້າທີ່ເພິ່ນກໍປິດບັງຊ່ວຍພວກເຮົາກໍມີ. ເພາະຫຍັງ? ເພາະວ່າບາງເທື່ອນີ້ຍັງມີການ active ເຂົ້າໃຈຢູ່ບໍ່? active ຢູ່ຈັ່ງຊັ້ນຫັ້ນ ເພິ່ນກໍຕ້ອງໄດ້ລະມັດລະວັງ. ເພາະຫຍັງ? ເພາະວ່າການປອດໄພ ເພາະວ່າພວກຜະເດັດການນີ້ນະ ມັນກະທຳໄດ້ທຸກຢ່າງວ່າຊັ້ນຊະ ພວກນີ້ຫັ້ນນະ ມັນເຮັດໄດ້ທຸກແນວ ພໍຂ້າຖິ້ມມັນກໍຂ້າຈັ່ງຊັ້ນ. ກໍຕົວຢ່າງຫຼາຍໆຄົນໄປກັບຄືນມາຮອດກໍພາກັນໄສ້ຂາດຫັ້ນເດ້ຊັ້ນ ແລ້ວແມ່ນຫຍັງລະອັນນັ້ນນະ? ກໍແມ່ນເຂົາຂ້າແມ່ນຕົວະ. ນັ້ນແຫຼະ ຄັນແຮ່ງເວົ້າແຮ່ງລາມແຮ່ງຍາວອອກໄປຫຼາຍ. ອັນນີ້ແຫຼະ ພວກເຮົາຫັ້ນ ບາງຄັ້ງພວກເຮົາກໍຕ້ອງໄດ້ລະມັດລະວັງເຊັ່ນດຽວກັນ ທ່ານຜູ້ຊົມ. ຂ້າພະເຈົ້ານີ້ ພະຍາຍາມຫຼີກລ່ຽງ ເພາະວ່າພວກເຮົາຫັ້ນຕໍ່ສູ້ນີ້ ແມ່ນພວກເຮົາຫັ້ນຕໍ່ສູ້ຝ່າຍສິດທິ human rights. ຄັນຕໍ່ສູ້ສິດທິ human rights ນີ້ ພວກເຮົາຫັ້ນໃຊ້ກ່ຽວກັບເລື່ອງເຈ້ຍ ເລື່ອງສໍ ເປັນເຈ້ຍສໍຈັ່ງຊີ້ ຂຽນລົງໃນກະດາດນີ້ ວ່າເຮົາມັກຫຍັງ ບໍ່ມັກຫຍັງ. ພວກເຮົາຫັ້ນແມ່ນສູ້ທາງດ້ານນີ້. ພວກເຮົາບໍ່ມີລົດເກາະລົດຖັງ, ພວກເຮົາບໍ່ມີອາວຸດ, ບໍ່ມີຈະຫຼວດ, ບໍ່ມີຍົນຍານທີ່ຈະໄປສູ້ກັນ. ພວກເຮົາສູ້ກັນດ້ວຍກະດາດເທັກໂນໂລຊີ, ໃຊ້ຄອມພິວເຕີ, ໃຊ້ອັນແບບອັນນີ້ລະ ມືຖືໂຟນທີ່ພວກທ່ານເບິ່ງລາຍການຂອງຂ້າພະເຈົ້ານີ້ແຫຼະ ຜ່ານທາງເທັກໂນໂລຊີທັງໝົດ. ພວກເຮົາມັນຜ່ານຈັ່ງຊີ້ ສູ້ກັນດ້ວຍຫຍັງ? ເຈ້ຍນີ້ ເຈ້ຍ ອັນນີ້ແມ່ນປາກກາ ຂຽນໃສ່ນີ້ວ່າເຮົາມັກຫຍັງບໍ່ມັກຫຍັງ ລົງໃນອິນເຕີເນັດ. ພວກເຮົາສູ້ຈັ່ງຊັ້ນ. ແລະໃນຕອນທີ່ນີ້ ເລື່ອງການສູ້ເພື່ອປະຊາທິປະໄຕນີ້ ຄັນສູ້ແບບນີ້ແລ້ວຫັ້ນ ພວກເຮົາກໍບໍ່ມີຫຍັງທີ່ວ່າຈະໄປສູ້ແບບວ່າ ຈະໄປໃຫ້ແບບໃຊ້ຂອງແຂງເໝືອນກັບຝ່າຍຜະເດັດການ. ຜະເດັດການນີ້ບໍ່ໄດ້ ເຂົາເຈົ້າໃຊ້ຂອງແຂງແລ້ວເດ້. ຄັນບໍ່ໃຊ້ປືນກໍຫາຍສາບສູນໄປ ຄືທ່ານສົມບັດ ສົມພອນຫັ້ນເດ້. ຫຼືວ່າຫຼາຍຄົນກັບມາແຕ່ເມືອງລາວ ພາກັນໃຊ້ຂາດຫັ້ນເດ້ຊັ້ນນະ. ແລະຫຼາຍຄົນກໍໃຊ້ຂາດຕາຍຢູ່ໃນເມືອງລາວຫັ້ນກໍຍັງມີ. ກໍບໍ່ແມ່ນນ້ອຍໆເດ້ ລະດັບດັອກເຕີໄປຂາດຢູ່ໃນຫັ້ນນະ. ນີ້ແຫຼະທ່ານຜູ້ຊົມ ແລະພວກເຮົາເຫັນວ່າຝ່າຍຜະເດັດການເຂົາເຈົ້າສູ້ຫັ້ນ ສູ້ແບບຂ້າຖິ້ມເດ້ພີ່ນ້ອງ. ແຕ່ພວກເຮົາຫັ້ນສູ້ແບບປະຊາທິປະໄຕແທ້. ພວກເຮົາມີຫຍັງ? ມີເຈ້ຍ ມີປາກກາ ພວກເຮົາຫັ້ນນະ. ເຂົາເຈົ້າຫັ້ນບໍ່ ມີທຸກແນວ ເລີ່ມແຕ່ອາວຸດ ເລີ່ມແຕ່ຢາເບື່ອ ມີໝົດ ເຂົາເຈົ້າຄົບຊຸດ. ນັ້ນແຫຼະ ນີ້ທ່ານຜູ້ຊົມທີ່ເຄົາລົບ ຄັນເວົ້ານຳພວກປ່າເຖື່ອນ ພວກຜະເດັດການແລ້ວ ບໍ່ວ່າປະເທດໃດ ບໍ່ວ່າປະເທດລາວ ບໍ່ວ່າປະເທດຫວຽດ ບໍ່ວ່າປະເທດໃດ ທັງໝົດຢູ່ໃນໂລກນີ້ ເຂົາເຈົ້າໃຊ້ແບບນັ້ນທັງໝົດ. ແຕ່ພວກເຮົານີ້ຄົນສັດຄົນຊື່ ພວກເຮົານີ້ໝາຍຄວາມວ່າ ສູ້ດ້ວຍແມ່ນຫຍັງ? ມັກກໍບອກວ່າມັກ ບໍ່ມັກກໍບໍ່ມັກ ສູ້ດ້ວຍກະດາດກັບປາກກາ ດ້ວຍເຈ້ຍດ້ວຍສໍ. ອັນນີ້ນີ້ ພວກເພິ່ນຫັ້ນ ຂະນະນັ້ນເພິ່ນຍັງອິດສາພວກເຮົາເດ້ ຍັງຫາວ່າພວກເຮົາແນວນັ້ນແນວນີ້. ແຕ່ທີ່ຈິງແລ້ວຫັ້ນນະ ຄວາມດີມັນບໍ່ນັ້ນດອກ ຊິຕົກໃສ່ນ້ຳກໍບໍ່ໄຫຼ ຕົກໃສ່ໄຟກໍບໍ່ໄໝ້. ເຈົ້າຊິບອກວ່າເຮົານີ້ຊົ່ວສ່ຳໃດກໍ ຂ້າພະເຈົ້າບໍ່ເຄີຍໄດ້ທຳຊົ່ວ ຂ້າພະເຈົ້າບໍ່ເຄີຍໄປຫຼອກໄປໂກງໃຜ ຂ້າພະເຈົ້າບໍ່ເຄີຍໄດ້ເກັບເງິນຂອງໃຜ. ຄືຕົວຢ່າງ ຄືອັນນັ້ນ ເທົ່າທີ່ອັນລາວລ້ານຊ້າງ for ລາວນີ້ແຫຼະເວົ້າໃຫ້ແກ່ ເພຈນີ້ແຫຼະເວົ້າໃຫ້ແກ່ຂ້າພະເຈົ້າ ຫາວ່າຂ້າພະເຈົ້າໄປເກັບເງິນ ແລ້ວຢູ່ໃສຂ້າພະເຈົ້າບໍ່ເຄີຍເກັບເງິນກັບປະຊາຊົນ. ຂະໜາດເປີດສະຖານີມານີ້ນະ ກໍໄດ້ຮັບເຊັກສອງເຊັກ ເຊັກໜຶ່ງຫັ້ນ 10 ດອນ ເຊັກທີສອງກໍ 10 ດອນເທົ່ານັ້ນແຫຼະ ເພິ່ນໂດເນຊັນມາໃຫ້. ແລ້ວບາດນີ້ບອກວ່າຂ້າພະເຈົ້າເກັບເງິນເກັບທອງ ເກັບຢູ່ໃສລະບາດນີ້? ນັ້ນແຫຼະ ເຂົາຟັງເບິ່ງ ປະຊາຊົນເຂົາຟັງເບິ່ງ ເຂົາກໍຮູ້ແລ້ວວ່າ ພວກທີ່ຫາເລື່ອງນັ້ນນະ ອັນນັ້ນເປັນພວກກຸ່ມຄົນບໍ່ດີແຫຼະ ອັນນັ້ນນະ ກຸ່ມພວກລູກແລ່ງຕີນມືຂອງພັກຄອມມູນິດ ຜະເດັດການຄອມມູນິດ ອັນນັ້ນລູກແລ່ງຕີນມືຂອງຜະເດັດການຄອມມູນິດ. ພວກເຮົານີ້ແມ່ນພວກປະຊາທິປະໄຕ ຮັກຄວາມເປັນປະຊາທິປະໄຕ ຮັກມະນຸດ. ພວກເຮົາບໍ່ມີການຂ້າການແກ່ງ ພວກເຮົານີ້ມີຕັ້ງແຕ່ວ່າ ຢາກໃຫ້ເພິ່ນປ່ຽນ ຢາກໃຫ້ເພິ່ນປັບປຸງ ຢາກໃຫ້ພວກເພິ່ນນີ້ມີຢູ່ມີກິນ ມີປະຊາທິປະໄຕ ເຮົາຕ້ອງການຈັ່ງຊັ້ນ ເຮົາເວົ້າໄປຈັ່ງຊັ້ນ. ພວກເພິ່ນນີ້ບໍ່ແຫຼະ ຄັນບໍ່ໄດ້ອົກໄດ້ໃຈ ຫາຍສາບສູນໄປ ບໍ່ໄດ້ອົກໄດ້ໃຈ ໄປເຂົ້າຄຸກ ບໍ່ເຂົ້າອົກເຂົ້າໃຈ ຂ້າຖິ້ມ. ນັ້ນ ອັນນັ້ນເຂົາເອີ້ນວ່າຜະເດັດການຄອມມູນິດແຫຼະ ອັນນັ້ນນະ. ນັ້ນແຫຼະທ່ານຜູ້ຊົມທີ່ເຄົາລົບ ຂ້າພະເຈົ້າຂໍປະນາມການໂຈມຕີໃສ່ຮ້າຍແກ່ຂ້າພະເຈົ້າຫັ້ນວ່າ ທຸກສິ່ງທຸກຢ່າງທີ່ຜູ້ກ່ຽວເວົ້າລົງໄປໃຫ້ແກ່ຂ້າພະເຈົ້າ ພ້ອມໄດ້ເອົາຮູບຂອງຂ້າພະເຈົ້າລົງໄປໃນຫັ້ນ ຄືຂໍ້ມູນຢູ່ໃນຫັ້ນທີ່ເພິ່ນຂຽນລົງຫັ້ນ ບໍ່ມີມູນຄວາມຈິງເດີພີ່ນ້ອງເດີ. ຂ້າພະເຈົ້າຂໍປະຕິເສດແບບນີ້ ແລະ ຂ້າພະເຈົ້າເປັນຜູ້ຮັບຜິດຊອບສິ່ງທີ່ຂ້າພະເຈົ້າເວົ້າ. ແລະ ສິ່ງສຳຄັນທ່ານຜູ້ຊົມທີ່ເຄົາລົບ ຂໍເຕືອນພີ່ນ້ອງ ຢ່າໄປເຊື່ອເວັບເພຈແບບນັ້ນ ຈະໄມ່ເສຍ. ຂ້າພະເຈົ້າເວົ້າໃຫ້ຟັງຄວາມຊື່ ຖ້າພີ່ນ້ອງໄປຟັງ ພີ່ນ້ອງຈະມີບັນຫາ. ເພາະຫຍັງ? ເພາະວ່າແມ່ນຄົນບໍ່ດີແລ້ວ ວ່າຈັ່ງຊັ້ນຊະ. ຄົນດີເຂົາເຈົ້າບໍ່ເວົ້າຈັ່ງຊັ້ນ ເຂົາເຈົ້າບໍ່ຂຽນຈັ່ງຊັ້ນ ແລະ ເຂົາເຈົ້າບໍ່ໂຈມຕີແບບນັ້ນ. ທ່ານຜູ້ຊົມທີ່ເຄົາລົບ ມີຫຍັງພວກເຮົາພໍກໍຮູ້ຈັກກັນໄດ້. ມີການເຄື່ອນໄຫວປະການໃດ ທາງວໍຊິງຕັນເພິ່ນຮູ້ຢູ່. ຂ້າພະເຈົ້າກໍຢູ່ໃນທີ່ນີ້ຢູ່. ທຸກຢ່າງພວກເຮົາປະສານງານກັນ ບໍ່ແມ່ນວ່າຂ້າພະເຈົ້າບໍ່ຮູ້, ຂ້າພະເຈົ້າຮູ້ ຕ່າງແຕ່ວ່າຂ້າພະເຈົ້າຊິເວົ້າ ຫຼື ຂ້າພະເຈົ້າບໍ່ເວົ້າເທົ່ານັ້ນ. ອັນນັ້ນເປັນເລື່ອງສຳຄັນ. ແຕ່ວ່າເຖິງແນວໃດກໍຢ່າ, ນົກມີຫູ ໜູມີປີກ, ເຮົາເວົ້າອອກລາຍການໄດ້, ພວກເຮົາກໍເວົ້າໄດ້ພຽງເທົ່ານີ້ແຫຼະ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ຂໍຝາກຝັງໄວ້ນຳພີ່ນ້ອງ. ເລື່ອງການຫຼິ້ນເຟສບຸກນີ້ ຫຼິ້ນໃຫ້ດີມັນກໍດີ, ຫຼິ້ນໃຫ້ເສຍມັນກໍເສຍ. ແລະ ຂ້າພະເຈົ້າເອງຂໍຝາກໄວ້ນຳພີ່ນ້ອງວ່າໃນຕອນນີ້ໃຫ້ພີ່ນ້ອງຫັ້ນນະ ພະຍາຍາມອອກມາເວົ້າຊ່ວຍກັນໃຫ້ຫຼາຍໆຂຶ້ນ, ມາຂຽນໃຫ້ຫຼາຍໆຂຶ້ນ ວ່າເຮົາມັກແນວໃດ? ມັກຜະເດັດການບໍ? ມັກຂ້າກັນບໍ? ມັກແນວໃດ? ມັກຫິວເຂົ້າບໍ? ຫຼືວ່າມັກແບບອັນນັ້ນນະ ຜ້າກະຕຽວຂາດຈົນຈ້ຳ? ວ່າມາ. ຫຼືມັກປະຊາທິປະໄຕ ຢູ່ດີກິນດີ ກິນແຊບນຸ່ງງາມ ໄປແລ້ວກໍຂີ່ລົດເບັນ, ຄັນໄປໄກກໍຂີ່ເຮືອບິນໄປ ແບບປອດໄພ. ມັກແບບນັ້ນ ແບບໃດ? ອັນນີ້ນີ້ພວກເຮົາຢາກໃຫ້ພີ່ນ້ອງມັນອອກມາເວົ້າຊ່ວຍກັນ. ເພື່ອຫຍັງ? ເພື່ອຢາກເຫັນນີ້ແຫຼະວ່າພີ່ນ້ອງມັກແນວໃດ. ຈັ່ງຊັ້ນທ່ານຜູ້ຊົມ, ຂ້າພະເຈົ້າຢາກເຫັນຈັ່ງຊັ້ນ. ແລະກະຖ້າຫາກວ່າ ຄັນວ່າພີ່ນ້ອງຫຼາຍຄົນອອກມາເວົ້າແລ້ວ ປະຊາຊົນຢູ່ໃນປະເທດພຸ້ນ ເພິ່ນກະຊິໄດ້ຄິດວ່າເພິ່ນຫັ້ນສົມຄວນຊິເລືອກທາງໃດ. ເພິ່ນຊິເລືອກທາງແບບວ່າໄປຢູ່ດີກິນແຊບບໍ ຫຼືວ່າເພິ່ນຊິໄປແບບທາງທີ່ທຸກຍາກ? ຄັນພີ່ນ້ອງອອກມາເວົ້າເລື້ອຍໆ ທາງປະຊາຊົນຢູ່ທາງໃນພຸ້ນ ເຂົາເຈົ້າຫັ້ນຈັ່ງຊິມອງເຫັນຫົນທາງໃຫ້ເຂົາເຈົ້າໄດ້ເລືອກ. ຄັນພີ່ນ້ອງບໍ່ເວົ້າຫັ້ນ ເຂົາເຈົ້າກໍບໍ່ຮູ້ເດ້. ກໍຄັນວ່າຜູ້ໃດຜູ້ໜຶ່ງຫັ້ນໄປເວົ້າຜູ້ດຽວ ກໍຄ້າຍໆແບບວ່າເຂົ້າກະຕ່າແລ້ວຍໍເອງຈັ່ງຊັ້ນ. ເຂົາເຈົ້າກໍ not happy ວ່າຊັ້ນຊະ, ບໍ່ມ່ວນຫົວໃຈ. ຄັນພີ່ນ້ອງຫຼາຍຄົນອອກມາເວົ້າຮ່ວມກັນຫັ້ນ ປະຊາຊົນເຂົາເຈົ້າເຂົ້າໃຈ. ແລະ ສິ່ງສຳຄັນ ຖ້າວ່າພວກເຮົາຫັ້ນອອກມາເວົ້າຮ່ວມກັນຫຼາຍຄົນແລ້ວ ມັນຈະເປັນພະລັງ. ອັນນັ້ນແຫຼະ ເພິ່ນເອີ້ນວ່າ ພວກເຮົາຮູ້ຈັກວິທີຮັກຊາດ ຊ່ວຍກັນ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ໝາຍຄວາມວ່າ ເວລາເຮົາໃຊ້ແລ້ວ ບາດນີ້ເຮົາເວົ້າແລ້ວ ເຮົາຈະໄປເວົ້າຢູ່ໃສລະບາດນີ້? ໂອ້ ກໍມີຫຼາຍສະຖານທີ່ ທ່ານຜູ້ຊົມທີ່ເຄົາລົບ, ຄືຕົວຢ່າງເວັບໄຊຂອງ ຈະເປັນເຟສບຸກບໍ Twitter ບໍ ຫຼືວ່າເວັບໄຊຂອງຂ້າພະເຈົ້າ ມັນກໍເປັນເວັບໄຊສະເພາະການເມືອງແລ້ວ ວ່າຊັ້ນຊະ. ບາງທ່ານກໍອາດຊິເຂົ້າໄປໄດ້ຍາກໄດ້ຈັກໜ້ອຍໜຶ່ງ, ບາງທ່ານກໍໄປໃຊ້ກໍຕ້ອງໄດ້ລະມັດລະວັງໜ້ອຍໜຶ່ງ. ເພາະຫຍັງ? ເພາະວ່ານົກມີຫູ ໜູມີປີກ ຈັ່ງຊັ້ນ ທ່ານຜູ້ຊົມ. ຂ້າພະເຈົ້າກໍບໍ່ໄດ້ຫວງຫ້າມດອກ, ເວລຄຳໝົດທຸກຄົນ. ຖ້າວ່າຜູ້ໃດຢາກຫຼິ້ນແນວໃດ ຢາກໃຊ້ສອຍແນວໃດຫັ້ນ ຂ້າພະເຈົ້າເອງກໍຍິນດີໃຫ້ມາໃຊ້ຢູ່ໃນເວັບໄຊຂອງຂ້າພະເຈົ້າໄດ້ສະເໝີ ທ່ານຜູ້ຊົມທີ່ເຄົາລົບ. ແຕ່ວ່າບາດນີ້ນີ້ ຄັນເວົ້າເລື່ອງເຟສບຸກ, ຄັນເຟສບຸກແລ້ວ ປະຊາຊົນຄົນລາວຢູ່ໃນວຽງຈັນ ຫຼືຢູ່ໃນປະເທດລາວພຸ້ນ ເຂົາເຈົ້າມາໃຊ້ຫຼາຍຕອນນີ້ນະ. ເພາະເພິ່ນໄປຊື້ໂຟນມາ ເພິ່ນກໍມີໄອຄອນ ມີແອັບຢູ່ໃນຫັ້ນແລ້ວ ເພິ່ນກໍເລີຍໃຊ້ໄດ້ເລີຍ ຈັ່ງຊັ້ນນະ, ມັນກົດເພິ່ນກໍໃຊ້ໄດ້ໂລດ. ນັ້ນແຫຼະ ກໍເລີຍວ່າດີ ສະເພາະທີ່ພວກເຮົາຈະໃຊ້. ແຕ່ຄັນໃຊ້ແລ້ວ ພວກເຮົາຫັ້ນຕ້ອງເບິ່ງບ່ອນທີ່ເຊື່ອຖື ຫຼືຜູ້ທີ່ບໍ່ເຊື່ອຖື. ຄັນເບິ່ງແລ້ວຫັ້ນບໍ່ມີຫົວຕີນປາຍນອນ ຫ້ວຍ ລະວັງເດ້ ໄປຖືກອັນນັ້ນຂອງເຂົາເຈົ້າ ກະແມ່ນບໍ່ຢາກງາມປານໃດລະ. ອັນນີ້ນະ ທ່ານຜູ້ຊົມທີ່ເຄົາລົບ, ເພາະຫຍັງ? ເພາະວ່າພີ່ນ້ອງຕ້ອງຈຳວ່າຢູ່ໃນເຟສບຸກ ບໍ່ມີຫຍັງລຶບໄດ້ເດ້ພີ່ນ້ອງ. ແມ້ກະທັ່ງວ່າທ່ານລຶບແລ້ວ ບໍ່ໄດ້ລຶບເດ້ພີ່ນ້ອງ, ຍັງຄ້າງຢູ່ຫັ້ນ ພຽງແຕ່ວ່າປິດບັງໄວ້ເພື່ອບໍ່ໃຫ້ທ່ານເຫັນຊື່ໆ, ແຕ່ທີ່ຈິງແລ້ວຍັງຢູ່ເໝືອນເດີມ. ຂ້າພະເຈົ້າເປັນເວັບມາສເຕີ, ຂ້າພະເຈົ້າເປັນຜູ້ສ້າງໂປຣແກຣມມິງທາງດ້ານເວັບໄຊ, ຂ້າພະເຈົ້າຮູ້ຈັກພີ່ນ້ອງ. ນັ້ນແຫຼະເລື່ອງຂອງເຟສບຸກ, ບາງຢ່າງລຶບໄດ້ ບາງຢ່າງລຶບບໍ່ໄດ້. ພີ່ນ້ອງຕ້ອງເຂົ້າໃຈຈັ່ງຊັ້ນ ແລະ ຂໍໃຫ້ພີ່ນ້ອງໃຊ້ສອຍດ້ວຍຄວາມລະມັດລະວັງ ແລະ ຖືກຕ້ອງ ແລະ ທຸກສິ່ງທຸກຢ່າງຫັ້ນ ກໍຂໍນຳອີກແນວໜຶ່ງ ທ່ານຜູ້ຊົມທີ່ເຄົາລົບ. ອັນນີ້ຂ້າພະເຈົ້າຂໍນຳພໍ່ແມ່ພີ່ນ້ອງຂອງພວກເຮົາໝົດທຸກຄົນ. ຂໍຄືເປັນຕົ້ນວ່າ ເລື່ອງການໄປດີເບດກັນນະ ຈະເປັນເລື່ອງການເມືອງ ຈະເປັນເລື່ອງ socialize ຫຼືວ່າຈະເປັນເລື່ອງ human rights ເລື່ອງຫຍັງກໍຢ່າພີ່ນ້ອງ ກໍຢ່າຟ້າວດ່າກັນຫຼາຍເທາະພີ່ນ້ອງ. ບາງເທື່ອນີ້ແປວ່າພຽງຕັ້ງແຕ່ຍັງບໍ່ທັນໄດ້ຖາມ ດ່າກັນກ່ອນແລ້ວກໍມີ. ອັນນີ້ນີ້ກໍບາງເທື່ອກໍຊາດອື່ນ ຫຼືວ່າຜູ້ອື່ນມາອ່ານນັ້ນນະ ກໍບໍ່ງາມປານໃດແຫຼະພີ່ນ້ອງເອີຍ. ອັນນີ້ນີ້ກໍຂ້າພະເຈົ້າເຫັນແລ້ວກໍນ້ອຍອົກນ້ອຍໃຈນຳ. ໂອ້ຍ ຈັກແມ່ນອີ່ສັງ ບໍ່ພໍສ່ຳໃດແລ້ວມັນເອົາກັນແລ້ວ. ແຕ່ວ່າຊາດອື່ນເພິ່ນກໍຊິບໍ່ປານພວກເຮົານະ. ຂ້າພະເຈົ້າກໍເຫັນຫຼາຍໆຊາດເຂົາເຈົ້າໄປຂຽນຢູ່ ກໍມີ human right ຂອງພວກອິນເດຍ ບັງຄະລາເທດ ຫຼືອີ່ສັງຕ່າງໆ ກໍບໍ່ເຫັນເຂົາດ່າຄືລາວເຮົາໄດ໋ລະ. ລາວເຮົາລະເປັນແນວໃດຈຶ່ງເປັນຈັ່ງຊີ້? ຂ້າພະເຈົ້າກໍຄິດເປັນຫ່ວງນຳມັນນັ້ນນະ ເພາະຊາດອື່ນເຂົາບໍ່ພາກັນເຮັດ. ມີຫຍັງເຂົາເຈົ້າກໍໄປເຮັດທາງລັບໆ ເຂົາເຈົ້າບໍ່ໄດ້ວ່າຊິມາດ່າກັນອອກຢູ່ໃນຫັ້ນ. ດ່າກັນຄືເຂົາ ບາງຄັ້ງກໍເຫັນຢູ່ ພວກເລັກໆ ເດັກນ້ອຍເຂົາເຈົ້າໄປຍາດບ່າວຍາດສາວກັນ ກໍເຫັນເຂົາເຈົ້າດ່າຢູ່. ອັນນີ້ຜູ້ເຖົ້າອອກໄປດ່າກັນແທ້ໆນີ້ ຕາຍແລ້ວ ເປັນຈັ່ງຊີ້ກໍມີ. ອັນນີ້ແຫຼະພີ່ນ້ອງເອີຍ ຂ້າພະເຈົ້າກໍເລີຍ ໂອ້ຍ ຈັກຊິວ່າແນວໃດ ພີ່ນ້ອງ ກໍບໍ່ຮູ້ແນວຊິວ່າ ແລ້ວກໍໄດ້ຕັ້ງແຕ່ຂໍນຳພີ່ນ້ອງຫັ້ນແຫຼະ. ສົມຄວນດ່າກໍຈຶ່ງຄ່ອຍດ່າ ສົມຄວນປ້ອຍກໍຈຶ່ງຄ່ອຍປ້ອຍ ສົມຄວນແຊ່ງຈຶ່ງຄ່ອຍແຊ່ງ. ແຕ່ຄັນບໍ່ສົມຄວນແທ້ໆ ກໍຂໍນຳທໍ້ພີ່ນ້ອງເອີຍ ເພາະຊາດອື່ນເຂົາເຈົ້າບໍ່ເຮັດ ເຮັດແຕ່ຊາດລາວເຮົານີ້ກໍຊິຂີ້ຮ້າຍໂພດບໍ່ພວກເຮົານີ້. ຈັ່ງຊັ້ນລະພີ່ນ້ອງ ຂ້າພະເຈົ້າກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍມີເທົ່ານີ້ລະ ອັບເດດ. ເພາະຫຍັງ? ເພາະວ່າກ່ຽວກັບທີ່ຜ່ານມາຫັ້ນ ກໍຄັນວ່າຂ້າພະເຈົ້າບໍ່ເວົ້າ ພວກທ່ານກໍຊິວ່າຂ້າພະເຈົ້ານີ້ ຜູ້ທີ່ເພິ່ນໃສ່ຮ້າຍປ້າຍສີຫັ້ນຖືກຕ້ອງ ເຂົາຊິວ່າ. ອັນນີ້ຂ້າພະເຈົ້າຂໍປະຕິເສດຈັ່ງຊີ້ ແລ້ວຂໍໃຫ້ພີ່ນ້ອງເຂົ້າໃຈຈັ່ງຊີ້ເນີ ແລ້ວກໍຂໍໃຫ້ພີ່ນ້ອງຜູ້ທີ່ຕໍ່ສູ້ເພື່ອປະຊາທິປະໄຕທຸກໆທ່ານຫັ້ນ ສູ້ດ້ວຍຄວາມລະມັດລະວັງ. ຂໍໃຫ້ໃຊ້ປາກກາ ຂໍໃຫ້ໃຊ້ເຈ້ຍ ໃຊ້ສໍ ຂໍໃຫ້ແບບວ່າດ້ວຍຄວາມລະມັດລະວັງ ແລ້ວກໍຂໍໃຫ້ໄດ້ຜົນທຸກສິ່ງທຸກປະການ. ພ້ອມດຽວກັນນີ້ ແລ້ວກະເບິ່ງກ່ອນທ່ານຜູ້ຊົມທີ່ເຄົາລົບ ບາງທີຈະຮອດທິດໜ້າບໍ່ ຫຼືວ່າແນວໃດ ຈະມີຂ່າວກ່ຽວກັບເລື່ອງອັບເດດທີ່ ເລື່ອງທີ່ຮ້ອນໆ ອາດຈະເປັນເລື່ອງຂອງການເດີນທາງຂອງ President Obama ທີ່ຈະໄປຢ້ຽມຢາມ ສປປ ລາວ ພາຍໃນປີໜ້າ ຈັ່ງຊັ້ນຫັ້ນນະ. ແລ້ວກໍຍັງມີຫຼາຍເລື່ອງຢູ່ ແຕ່ວ່າຂ້າພະເຈົ້າຫັ້ນຈະບໍ່ຂໍເວົ້າຢູ່ໃນລາຍການຂອງທີ່ຂ້າພະເຈົ້າມາ respond ຕໍ່ອັນນີ້ນີ້ ແຕ່ວ່າບາງທີບໍ່ທັນຮອດທິດໜ້າ ຫຼືວ່າບາງທີວັນເສົາໜ້າ ຂ້າພະເຈົ້າໄດ້ຮັບຂໍ້ມູນບາງຢ່າງທີ່ຖືກຕ້ອງແລ້ວ ຂ້າພະເຈົ້າຈະເອົານຳມາສະເໜີຕໍ່ພໍ່ແມ່ພີ່ນ້ອງອີກເທື່ອໜຶ່ງ ທ່ານຜູ້ຊົມ. ແຕ່ໃນຕອນນີ້ ຂ້າພະເຈົ້າກໍຂໍຈົບລົງພຽງເທົ່ານີ້ສາກ່ອນ. ໂອກາດໜ້າພວກເຮົາພົບກັນໃໝ່. ຂ້າພະເຈົ້າຂໍກ່າວຄຳວ່າ ສະບາຍດີ.